ກ່ອນທີ່ເຮົາຈະເປັນເທຣດເດີ ຫຼືວ່ານັກລົງທຶນໃນໂລກຂອງຄຣິບໂຕ, ເຮົາຕ້ອງຮູ້ຈັກກ່ອນວ່າສະມາດຄອນແທຣັກແມ່ນຫຍັງ. ມື້ນີ້ເຮົາມາເຈາະເລິກກ່ຽວກັບສະມາດຄອນແທຣັກແມ່ນຫຍັງ ແລະ ມາທຳຄວາມເຂົ້າໃຈໄປນຳກັນ. ສະມາດຄອນແທຣັກແມ່ນສັນຍາອັດສະລິຍະ ຫຼື ລະບົບເຊື່ອມຕໍ່ອັດສະລິຍະ ທີ່ຂຽນໄວ້ບົນບລັອກເຊນ ເພື່ອໃຫ້ມັນເຮັດວຽກອັດຕະໂນມັດ ເມື່ອເງື່ອນໄຂກຳນົດໄວ້ຖືກຕ້ອງ ແລະ ວາງຄຳສັ່ງທີ່ຖືກຕ້ອງ. ເຊິ່ງສະມາດຄອນແທຣັກນີ້ຈະມີຫຼາຍສຸດຢູ່ໃນໂລກຂອງເງິນດິຈິຕອນ ຫຼືວ່າຄຣິບໂຕເຄີເຣນຊີ. ມັນຈະເຮັດວຽກຜ່ານບລັອກເຊນໂດຍບໍ່ມີຄົນກາງ. ການຊື້ຂາຍ ຫຼືວ່າການແລກປ່ຽນແມ່ນບໍ່ມີຄົນກາງ, ພຽງແຕ່ເຮົາປ້ອນຄຳສັ່ງທີ່ຖືກຕ້ອງ ແລ້ວລະບົບມັນຈະເຮັດວຽກເອງ. ຍົກຕົວຢ່າງ, ຖ້າຫາກວ່າເຮົາຈະຊື້ບິດຄອຍ, ພຽງແຕ່ເຮົາມີທຶນ ແລະ ເຮົາວາງຄຳສັ່ງທີ່ຖືກຕ້ອງ, ແລ້ວລະບົບມັນຈະປະມວນຜົນ ແລະ ຊື້ບິດຄອຍໃຫ້ເຮົາອັດຕະໂນມັດ, ເຮັດວຽກແບບອັດຕະໂນມັດເນາະ. ຫຼືຖ້າຫາກວ່າເຮົາຈະຖອນອອກມາ, ເຮົາກໍວາງຄຳສັ່ງອອກໄປ ແລະ ລະບົບມັນຈະເຮັດວຽກເອງໂດຍບໍ່ມີຄົນກາງ. ອີກໜຶ່ງຕົວຢ່າງ, ຖ້າຫາກວ່າເຮົາຈະໂອນເງິນໄປຕ່າງປະເທດ, ພຽງແຕ່ເຮົາວາງຄຳສັ່ງທີ່ຖືກຕ້ອງ ແລະ ວາງເລກທີ່ກະເປົາທີ່ຖືກຕ້ອງ, ແລ້ວລະບົບມັນຈະປະມວນຜົນ ແລະ ເຮັດວຽກອັດຕະໂນມັດຜ່ານບລັອກເຊນ ໂດຍບໍ່ມີຄົນກາງ ຫຼື ບໍ່ມີທະນາຄານ. ລະບົບນີ້ຈະວ່ອງໄວ ແລະ ສະດວກ, ຄ່າທຳນຽມທີ່ຕ່ຳ, ແຕ່ກໍມີຂໍ້ເສຍເຊັ່ນກັນ. ຂໍ້ເສຍຄືເມື່ອເຮົາວາງຄຳສັ່ງຜິດ ຫຼື ວາງເລກທີ່ກະເປົາຜິດ, ລະບົບກໍຈະເຮັດວຽກຜິດເຊັ່ນດຽວກັນ. ຖ້າວ່າເຮົາຈະໂອນເງິນໄປຫາບຸກຄົນໃດໜຶ່ງ ແລ້ວເຮົາວາງເລກທີ່ກະເປົາຜິດພຽງຕົວດຽວ, ເງິນນັ້ນກໍຈະໄປຫາຄົນອື່ນ. ຖ້າວ່າເຮົາມີຕົວກາງເຊັ່ນທະນາຄານກໍດີ, ເຮົາກໍໄປພົວພັນກັບທະນາຄານເພື່ອນຳເງິນນັ້ນກັບຄືນມາ. ແຕ່ວ່າເຮົາເຮັດວຽກຜ່ານອອນລາຍ, ໂອນຜ່ານອອນລາຍ, ສະມາດຄອນແທຣັກ ຫຼືວ່າບລັອກເຊນເນາະ, ຈະບໍ່ມີຕົວກາງ, ເຮົາຈະໄດ້ຫຍຸ້ງຍາກໜ້ອຍໜຶ່ງ ກໍຄືໄປແຈ້ງຊັບພອດເພື່ອນຳເງິນນັ້ນກັບຄືນມາ. ມີທັງຂໍ້ດີ ແລະ ຂໍ້ເສຍເນາະ, ແຕ່ວ່າຂໍ້ດີກໍວ່ອງໄວສະດວກ ບໍ່ມີຕົວກາງ. ຂໍ້ເສຍກໍຄືຖ້າວ່າເຮົາເຮັດວຽກ ຫຼືວ່າວາງຄຳສັ່ງຜິດ, ເງິນນັ້ນກໍຈະຜິດ, ມັນກໍຈະໄດ້ຫຍຸ້ງຍາກຢູ່ທີ່ເຮົາເນາະ. ມັນກໍມີທັງຂໍ້ດີ ແລະ ຂໍ້ເສຍ ຂຶ້ນກັບເຮົາວ່າເຮົາຈະມັກທາງໃດເນາະ, ສະດວກສະບາຍຄືກັນ.